ຳໃຫຍ່ໆ. ຢຽບລາວປຶບ ບໍ່ຮອດ 5 ນາທີ ສຽງໃນຫົວຄືກິນເຂົ້າ ກິນເຂົ້າ ກິນເຂົ້າ. ສິ່ງທີ່ຢາກກິນທີ່ສຸດນັ້ນກໍຄືລາບງົວບ້ານເຮົາ. ມາສຸ່ມຮ້ານລາບໃນຕະຫຼາດສະຫວັນໄຊ ຮ້ານລາບນາງນິດ ຊິຢູ່ໃກ້ບ່ອນເຂົາບົດຊີ້ນໝູນະທຸກຄົນ. ແມ່ຂ້ອຍກໍຖາມຖືກຮ້ານຂະໜາດ ຮ້ານໃດຂາຍລາບ. ເຈົ້າຂອງຮ້ານເພິ່ນວ່າ ຮ້ານຂ້ອຍນີ້ແຫຼະຂາຍລາບວ່າ. ທາງຮ້ານຍັງມີເຝີ ເຂົ້າປຽກ ອາຫານຕາມສັ່ງ. ລາບຊີ້ນຂົມໆບ້ານເຮົາມາແລ້ວ ສັ່ງຕົ້ມ ແລ້ວກໍຊີ້ນຈ້ຳແບບສຳລາພ້ອມ. ແຈ່ວເປັນຕາຂົມອຳລຳ ເຂົ້າໜຽວຄົນລະຫໍ່ເລີຍໂລດ. ຜັກເສີມບ້ານເຮົາຢູ່ໄທບໍ່ມີເດີ ອັນນີ້ຫາບໍ່ແມ່ນສະລະແໜ່ເດີ ມັນຄືຜັກເສີມ. ຢູ່ໄທຫາກິນຍາກແຮງ. ມາກິນລາບ ຊິບອກວ່າຂ້ອຍກິນຜັກເສີມເບິດເປັນຈານ. ແຊບແຮງທຸກຄົນ ລາບຊີ້ນບ້ານເຮົາ. ທາງຮ້ານເພິ່ນກໍເສີບອາຫານໄວແຮງ ຖ້າບໍ່ດົນເລີຍ. ມັກແຮງຜັກເສີມນີ້ ດົນໆໄດ້ກິນເທື່ອ. ນ້ຳຕົ້ມກໍນົວເຂົ້າກັນຂະໜາດ. ຄຳໃຫຍ່ໆ ກິນເຂົ້ານຳກັນທຸກຄົນ. ລາຄາກໍບໍ່ແພງປານໃດດອກ ສ່ຳກິນໄດ້. ແນວກິນກໍຖ້ວຍບັກໃຫຍ່ ຈານບັກໃຫຍ່. ກິນສີ່ຄົນບໍ່ເບິດເສີຍ. ຮອດຕອນທ້າຍໜິ່ງກັນແລ້ວ ເອົານະແມ່ເຂົ້ານີ້ ເອົານະແມ່ເຂົ້ານີ້. ຮ້ານນີ້ແຊບເດີທຸກຄົນ ໃຜໄປກໍໄປກິນຕາມໄດ້. ແຊບສົມຢາກຂະໜາດ ລາບຊີ້ນທີ່ລໍຄອຍ.